ຂ້ອຍບໍ່ເຄີຍຄິດວ່າຈະໄດ້ມາເຮັດວຽກຢູ່ໃນໂຮງງານ ແລະ ເລື່ອນຕຳແໜ່ງເຖິງຂັ້ນບໍລິຫານ. ຂ້ອຍຮູ້ສຶກວ່າຊີວິດຂອງຂ້ອຍຄືກັບໄດ້ຮັບການດັດແປງຄືນໃໝ່, ມັນເຕັມໄປດ້ວຍສິ່ງໃໝ່ໆ, ສິ່ງທ້າທາຍ ແລະ ໂອກາດ. ຂ້ອຍຊື່ວ່າ ສຸລິຍາ. ໃນປີ 2020 ຂ້ອຍໄດ້ເຂົ້າເຮັດວຽກຢູ່ອາຊີໂປຕັດສາກົນ ຜ່ານການສະໝັກວຽກ. ໄດ້ເຮັດວຽກເປັນກຳມະກອນຍົກເຄື່ອງຂອງພະແນກຄຸ້ມຄອງສາງເຄື່ອງ. ໃນເວລານັ້ນຂ້ອຍກັງວົນຫຼາຍ ເພາະວ່າທຸກສິ່ງທຸກຢ່າງແມ່ນບໍ່ຄຸ້ນເຄີຍ, ເປັນຕົ້ນແມ່ນການຂັບລົດຟົກລິບຂົນເຄື່ອງໄປຫາສະຖານທີ່ກຳນົດໄວ້, ບັນທຶກການເຂົ້າອອກຂອງເຄື່ອງໃນສາງ, ກວດສອບຄວາມປອດໄພຂອງເຄື່ອງ ແລະ ກວດສອບໃຫ້ແນ່ໃຈວ່າຂະບວນການຍ້າຍເຄື່ອງເປັນໄປຕາມກົດລະບຽບດ້ານຄວາມປອດໄພ. ດ້ວຍຄວາມຄິດຢາກລອງ ແລະ ຢາກພັດທະນາຕົວເອງໃນທຸກໆມື້, ຂ້ອຍໄດ້ທຸ່ມເທຢ່າງເຕັມທີ່ ພຽງເພື່ອຢາກເຮັດໃຫ້ໜ້າວຽກອອກມາດີ. ໃນຕອນເລີ່ມຕົ້ນອາດຈະພົບກັບຄວາມຫຍຸ້ງຍາກ, ແຕ່ສ່ວນຫຼາຍກໍມີຄວາມສຸກ ເພາະວ່າໜ້າວຽກນີ້ແມ່ນມີແຕ່ສິ່ງໃໝ່ໆ. ຂ້ອຍຮູ້ສຶກວ່າມັນເປັນສິ່ງທ້າທາຍ ແລະ ໜ້າຕື່ນເຕັ້ນຫຼາຍ. ຫຼັງຈາກທີ່ລຶ້ງວຽກແລ້ວ, ຂ້ອຍເລີ່ມສຶກສາຮຽນຮູ້ທັກສະດ້ານການຄຸ້ມຄອງສາງເຄື່ອງ. ໃນຂະນະທີ່ກຳລັງການຜະລິດຂອງບໍລິສັດຂະຫຍາຍໂຕ, ພື້ນທີ່ສາງເຄື່ອງກໍໄດ້ຂະຫຍາຍຂະໜາດຕາມ. ຂ້ອຍໄດ້ຖືກເລື່ອນຂັ້ນເປັນຫົວໜ້າກະ ແລະ ເລີ່ມນຳພາເພື່ອນຮ່ວມງານເຮັດວຽກຄຸ້ມຄອງສາງເຄື່ອງ, ເປັນຕົ້ນແມ່ນແນະນຳຄວາມຮູ້ຄວາມປອດໄພ, ໃຊ້ລົດເຄນລົງເຄື່ອງ, ແຍກເຄື່ອງ ແລະ ອື່ນໆ. ໃນປີ 2023 ບໍລິສັດໄດ້ໃຫ້ຄົນຈີນທີ່ເປັນມືອາຊີບມາເປັນອາຈານໃຫ້ຂ້ອຍ, ສອນໃຫ້ຂ້ອຍຮູ້ກ່ຽວກັບວຽກຄຸ້ມຄອງສາງເຄື່ອງ, ຄຸ້ມຄອງທີມງານເປັນລະບົບ. ຕອນນີ້ຂ້ອຍໄດ້ຮັບການເລື່ອນຂັ້ນເປັນຫົວໜ້າຝ່າຍບໍລິຫານຄົນລາວ, ຄຸ້ມຄອງ, ຝຶກອົບຮົມ ແລະ ຊ່ວຍໃຫ້ພະນັກງານລາວປັບຕົວເຂົ້າກັບການເຮັດວຽກໄດ້ໄວ. ຂ້ອຍຫວັງວ່າຄົນລາວຈະຮັບຮູ້ເລື່ອງນີ້ຫຼາຍຂຶ້ນ ແລະ ເຂົ້າມາເຮັດວຽກໃນໂຮງງານອາຊີໂປຕັດສາກົນ, ບໍ່ພຽງແຕ່ສາມາດສະແຫວງຫາຄວາມກ້າວໜ້າດ້ານອາຊີບທີ່ດີກວ່າ, ແຕ່ຍັງສາມາດເພີ່ມຄວາມຮູ້ດ້ານທັກສະໄດ້ອີກ, ໃຊ້ກຳລັງແຮງຂອງຕົນເອງໃນການປະກອບສ່ວນເຂົ້າໃນຂະບວນການຜະລິດອຸດສາຫະກຳຂອງປະເທດ.